ຕິດເຕົາ ເອົາມາ ແນວກິນມາ ຫິວເຂົ້ານີ້ ໄດ້ໝາກຄູລູໝາກຄະລີແລ້ວ ເອີ້ນແມ່ເຊົາມາ. ເອີ ໄປເອົາມາ ເອງຊິຕຳດອກ. ກິນກັບຫຍັງສານີ້ວະ? ຄິດຮອດຂີງຢູ່ເຮືອນເດ້ ເອົາມາກິນກັບຂີງ. ເອົ້າ ຍັງແຂງຄືເກົ່າຢູ່. ສະບາຍດີພີ່ນ້ອງ ສະບາຍດີ ມາແວ່ກັນເດີ ນຳກັນ ໄປເອົາແນວມາຢາກ ເຈົ້າຫົວ ຢາກເລີຍ ເປັນ ກະໂພດ ເຢັນໆ ເຢັນໆ ຊານ້ຳແຂງ ຍັງຫຼາຍຢູ່ອ້ອຍນະ. ເບິ່ງຄັກແລ້ວ ຕໍ່ໄປນີ້ຊິກາຍເປັນຄົນຫວານ ເຈົ້າ. ອັນນີ້ຂອງໃຜນີ້ນະ? ມາຂາຍ ຊື້ ມຸງແລ້ວລຽບຮ້ອຍ. ໂອ້ ເອົາ ມັນຄືແຂງ ບັດນີ້ ເອົາມາຊິຍ່າງໄດ້ ອັນນີ້ນະເຮີ້ຍ ມັນແຂງໂກໂດກເດ້ຢູ່ນີ້. ສະບາຍດີຈ້າພີ່ນ້ອງ ຕອນນີ້ກໍມາຮອດເຮືອນບ່າວເຕ້ຍບ້ານນານ້ອງໄມ້ ປ້າລຸງ ສອດພຸ້ນສອດພີ້ ພວກນີ້ລູກສອດ ມອນມານອນ ລູກສອດເອີຍ ບັກໜັກເນົ່າ ສອດພຸ້ນສອດພີ້ ເຮົາເປັນລູກສອດມື້ນີ້. ເກັບໄດ້ ຫາແນວຢູ່ແນວກິນເດີພີ່ນ້ອງເອີຍ ບາດນີ້ພາກັນຫິວ. ມັນກໍເປັນຄືຮອດດອກນີ້ແຫຼະ ອັນນີ້ກໍໄດ້ ປົວ ບໍ່ໄດ້ແກະ. ຮະ ອ້າວ ພາຊິແກະຫຍັງ? ອີ່ມຍັງ. ດຽວມັນຕິດກັນຫັ້ນແຫຼະ ດຽວນີ້ແຂງ ມັນຈະອັນລະ 10 ບາດ 15 ອັນບໍ່ໄດ້. ຖາມເບິ່ງ ຄັນມັນແພງເຂົາບໍ່ເອົາ ຂອງບ່າວທຽນເພິ່ນວ່າ 12,000 ສອງ ສີ່ ຫົກ ແປດ 10 12 14 3 15 ອັນ ໄປປີກຂາຍກໍ 20 ບາດ. ເອງກໍບໍ່ໄດ້ຖາມວ່າອັນເທົ່າໃດ ເອງກໍຈັບເອົາໂລດ ຈັກລາຄາເທົ່າໃດ. 120. 15 ອັນຜູ້ໃດເຮີ້ຍ? ຖົງລະ 120. ເຂົາຂາຍອັນລະ 10 ບາດ ບໍ່ແມ່ນ? ເອີ ບໍ່ແມ່ນ ກໍແມ່ນແຫຼະ ສອງອັນ 25 ອັນລະ 13 ບາດນີ້. ບໍ່ຮັກແຫຼະ ອັນລະ 13. ໄດ້ບໍ່ເລົ່າຫຸ້ນນະ. ອ້າວ ຜັກຕິ ເຂົາກໍເອົາຂີ້ດິນໃສ່ເດ້. ບໍ່. ພຸ້ນນັ້ນແຫຼະ ແພງຍ້ອນຫຍັງ ກໍແພງຍ້ອນໄປໄກ. ເຂົາກໍພໍຈັກ. ມັນເນາະ. ຮະ ມັນຍັງບໍ່ກິນເນາະ ບາດນີ້ຄັນຢູ່ບາດນີ້. ທາດອະໄລ ທຳໄມເມກາແທ້? ທ່ານຊື້ຈັ່ງຊັ້ນແລ້ວ. ບັກນັ້ນເດ້ ເຈນີ້ເດ້ຊະ ມີງານກາງເວັນ. ເອົາຫຸ່ງເລີຍ. ລຸງເດນະມີງານກາງເວັນ. ເພີ່ມໄດ້ເພີ່ມບາດ ເພີ່ມມາ. ລຸ້ນນີ້ ອໍ ລຸ້ນນີ້ຊິບໍ່ເຂົ້າ ບໍ່ວ່າເຂົ້າຫຼາຍເນາະເຮີ້ຍ. ຊຸມເຮົາໄປຖາມອັນລະ 20 ບາດ ອັນນັ້ນນະ ໂຕບໍ່ຊື້ຫັ້ນເດ້ມື້ນັ້ນ ຊິວ່າກຳລັງຕັ້ງໃຈວ່າ ເອງໄປກັບໂຕໄດ້ເນາະ ຫຼືນາງຈິວ ກັບໂຕ ຫຼືນາງຈິວວະ ກັບໂຕຫັ້ນແຫຼະ ຊິພາກັນຕັ້ງໃຈຊິໄປຊື້ອັນນີ້ອັນເດ້ ແລ້ວເຂົາຂາຍ 20 ບາດ ເພິ່ນບໍ່ຊື້ນະ ນາງມາຍນະ. ມັນຄືມີແຕ່ຄົນໃສ່ເສື້ອແດງແທ້ ບໍ່ໄດ້ນັດກັນກໍໃສ່ເສື້ອແດງ. ເອົາ ວັນອາທິດເຖີ ສະເພາະຈັ່ງພາກັນຂີ່ຊ່ວຍ ໄປສີແດງ. ເອີ ໂອ້ຍ ຕາຍ ແລ້ວ ໃສ່ເສື້ອເຢັນອອນຊອນແຕ່ກີ້ ເອີ ສີແດງ ມີແຕ່ຍົກເລີກ ຕາຍ. ນີ້ ຕັ້ງພາກັນໃສ່ ບໍ່ໄດ້ນັດກັນນີ້. ເອີ ສີແດງ ບ້າ ແຕ່ເກົ່າເອງສີແດງຄືໄດ້ໄປຊະເຮີ້ຍ ຫາເວົ້າ ໄປຍາມໃດກໍຄືສີແດງຢູ່ເຕງນະ. ເອົາໄປຕຳໄວໆ ສຸກແລ້ວໄດ໋ນີ້. ເອຟເຟັກເນາະ ຕຳເລີຍ ຕຳມາເລີຍ ຕຳ ຕຳ ແຊບ. ອ້າວ ແຊບຫັ້ນແຫຼະເນາະ ປ່ຽນສີມືກິນແດ່. ບື້ອງຫຼັງພີ່ນ້ອງເອີຍ ການຖ່າຍທຳ. ເຂົາແລ້ວລົກໝໍ້ໃຫ້ກັນເດີພີ່ນ້ອງ. ເບື້ອງຫຼັງການຖ່າຍທຳ. ສາວນ້ອຍລົກໝໍ້ໃຫ້ກັນບັດນີ້. ຄືຂອງເຂົາ ຕາຍແລ້ວ ນ້ຳຍ້ອຍ ນ້ຳແຕກຈວກໂລດ ໂອ້ໂຫ. ເອົາໃບຜັກຊຽມມາຢູ່ບໍ່? ມີແຕ່ໃບຫາງ. ຕຳໝາກຫຸ່ງກ່ອນພີ່ນ້ອງ ອາຫານເຮົາກໍດີ. ໝາກຫຸ່ງຕົ້ນໂປດເຮົາບັດຕາຍເລີຍ ເບິດອາຍຸໃຜກໍເປັນ. ໂອ້ຍ ກິນເບິດປີເບິດຊາດກໍມາຕາຍປະກັນ. ຕາຍ ຮອດເວລາ ມັນເຖົ້າແລ້ວບະ. ຮະ? ຜູ້ເຂົາບວດທີ່ເປັນຫົວ. ລະວັງມັນດັງແກບໆເດີ ບໍ່ຖືກ້ອງນະ ເທິງຖືເທິງກິນ. ປ້າ ພີ່ນ້ອງເອີຍ ຕາຍແລ້ວ ເລື່ອງຂອງທຳມະຊາດ. ຖືກ້ອງກໍບໍ່ຖືຊື່ໆ ຕາກ້ອງເຮົານະ ເທິງຖືເທິງກິນ. ຕອນນີ້ເປັນເວລາ 2 ໂມງ ຫຼື 3 ໂມງນີ້ແຫຼະ. ເຂົ້າທ່ຽງຍັງບໍ່ກິນ ເຂົ້າເຊົ້າກໍບໍ່ໄດ້ກິນ ປານນັ້ນຍັງພາກັນອ້ວນເບອ້ວນເບ. ເຮີ້ຍ ພາໄດ້ກິນເຂົ້າກວ່າ ເຊົ້ານີ້ກໍບໍ່ໄດ້ກິນຈັກຄຳ ກິນຂະໜົມສອງກ້ອນນະເດ້ຢູ່ບັດນີ້. ເຮົາກໍຊິມາກິນອີກ ເຂົ້າເຊົ້າເປັນເຂົ້າເພນ. ຮະ? ເອົາ ເຮົາກໍ່ເຮົາຫຍັງແລ້ວມັນກໍກວ້າງໄດ໋ ເຮືອນນະ. ເຮີ້ຍ ປາແດກອັນນີ້ມັນຄືເປັນແນວນີ້ ກິນແນວນີ້ ເຄັມບໍ່? ປາແດກ ປາແດກມາແຕ່ຕາແຂກ. ເອົາຈອງມາໃຫ້ແດ່ ປາແດກມາແຕ່ຕາງາມ. ເອົາຈອງມາໃຫ້ ຫາປາແດກກ່ອນໃສ່. ເອົາ ມັນກໍເປັນໃຫ້ເຮົາລະບອກ ຫອມໆ ເຮົາຊິເອົາໂຕມັນໄປລົງ ນັກຮ້ອງກິນປາແດກ ນັກຮ້ອງບ້ານນອກກິນປາແດກ. ນັກຮ້ອງຂອງແທ້. ເດີ ປ້າ ເບິ່ງແດ່ ປ້າ ຄັນໄດ້ໃສ່ຕອນແລ້ວກະ ມັກຕອນ ເອີເນາະ ທາງອັນນີ້ເປັນແນວນີ້. ເພາະມັນຄົກນ້ອຍ ມັນກໍຄືຄົກໃຫຍ່ ໃນເຮືອນເອງກໍນ້ອຍແນວນີ້ ອັນນີ້ແຮງນ້ອຍຈະອອມກວ່າເອງ. ໝູໄປໂລດ ຕຳຍາກຍາກ ແມ່ນແລ້ວ ເຮົາກິນແຕ່ເຮົານະ ຕຳແຈ່ວນະງ່າຍ. ເຫັນລົດມາຂາຍຄົກ ເອງເຫັນມັນນະເຕັມລົດເລີຍ. ໂອ້ຍ ຢາກໄດ້ເດ້ວ່າ. ມາເດີ ຕຳໝາກຫຸ່ງ ເພິ່ນນະຢາກແກງໜໍ່ໄມ້ ອ້ອມຂຽດ ອ້ອມຂຽດ. ນີ້ ບວກ ບວກ ຫາບວກໃຫ້ ບວກຢູ່ຕຽງ ໃສ່ຜັກບວກ ໃສ່ ໄດ້ໃຊ້ຂຽດ ນີ້ໃຫ້ຕູ້ເຢັນນີ້. ເອີ ເຮົາຈະມາອ້ອມ ມັນຈະມືເອົາ ວ່າງາມໄດ້ ແຕ່ຂຽດອີໂມ ອ້ອມສຸກແລ້ວເຈົ້າກໍໂທ ເຮົາຊິໂທບອກເຈົ້າກໍມືເອົາ. ອ້ອມຢູ່ນີ້ດີກວ່າ ດຽວຊິອ້ອມນີ້. ຂຽດຫຍັງລະ ຂຽດໂມນະ. ບໍ່ແຊບເລີຍ ຂຽດນ້ອຍ. ອ້ອມຂຽດໄທແຊບ. ອ້ອມບໍ່ແຊບ. ຕະຫຼາດບ້ານທີ່ວ່ານະ ຂຽດຊາຍນະ ມັນກະຖົງໃຫຍ່ໆ ຖົງ 10,000 ກີບ. ບໍ່ ເອົ້າ ມັນຖືກອະ 20,000 ຊຸມເຮົານະ ຊື້ນະ. ມີແຕ່ຖົງລະ 10,000. ຂຽດໂມກະບັກຫຼາຍໆ ຖົງ 10,000 10,000. ເອົາຫາ ມັນໂທມາຈ້າງຊິກິນເຂົ້າເພນ ຈະນອນໃຜນອນມັນ. ເວລາເລກ ມາທີ່ຫາກິນເຂົ້າ ສາວທີ່ຫາໝ່ອງຕັ້ງກ້ອງ. ມື້ທີ 20 ຫຍັງວະ 26. ກິນເຂົ້າໃຫ້ປິ່ນຫຼັງມາໃສ່ກ້ອງ ປິ່ນໜ້າພຸ້ນ. ອໍ ນີ້ ປິ່ນໃຫ້ນ້ອງເຂົາເບິ່ງ ເຂົາບວດ ວ່າມີໜ້າດຽວນະ ແບ່ງກັນບໍ່ໄດ້. ມີໜ້າດຽວ ຜູ້ໜຶ່ງປິ່ນຫຼັງ ຜູ້ໜຶ່ງປິ່ນໜ້າ ກັດທົ່ວໆ ນີ້ ເຂົາບວດ ເຂົາບວດ ຢູ່ວັດ ບວດ. ໂອ້ ດີວັດເພິ່ນແກ້ຫວັດເນາະ. ເຮັດ ໂອ້ ວ່າແຕ່ ກິນຄືຕາຍຫິວເນາະ. ຫິວແຕ່ເຊົ້າ. ບໍ່ໄດ້ຫິວນະ ຂີ້ໂຜກໍຍັງເຕັມຢູ່. ບໍ່ໄດ້ກິນເຂົ້າເບິດມື້ຫັ້ນ. ກໍບໍ່ເຫັນລົງສະທ້ອງຫົວຫຍັງ ກໍຈັກຊິຢາກພຽງເຕັມຢູ່. ບໍ່ໄດ້ກິນໄປຫຍັງ ຂີ້ໂຜເຕັມຢູ່. ບຸນບ້ານເຮົານະມື້ໃດກັນແນ່? ບໍ່ມີຂີ້ໂຜມັນບໍ່ຄື. ຫຶ? ບຸນບ້ານຄະນາຈານນະ. ບໍ່ແລ້ວ ບຸນບ້ານໂພນນີ້ນະ. ໂອ້ ວັນທີ 1 ວັນທີ 31. ມື້ນີ້ຈັກຄ່ຳ? ວັນທີ 1 ວັນທີ 2 ມື້ 25 ບໍ່ ມື້ 31 ມື້ທຳອິດ. ມື້ອື່ນ 26 ມື້ 27 ມື້ອື່ນ 28. ກໍຫາຕັ້ງຮ້ານແລ້ວໄປວານ. ປ້າຍລົດເຂົາບໍ່ທັນໄດ້ຕິດ. ແມ່ນ 28. ງານບໍ່ທັນໄດ້ຮອດມື້ມັນເນາະ. ກິນເຂົ້າບໍ່? ຄົນຫາກຫາວ ລືມກິນເຂົ້າ. ຄົນຫາກຫາວນຳບຸນຊື່ໆ. ຫາວນຳເຄື່ອງ. ເຂົ້າກໍໜຶ້ງໄວ້ແຕ່ລະມື້ບໍ່ໄດ້ກິນ. ນີ້ຕອນເອງເອົາຈົກໃຫ້ມາ ມື້ເຊົ້າເຕັມຕິບອັນນີ້ລະ ໜຽວ. ເປັດແມ່ໃຫຍ່ລວຍໆເຂົ້າ. ຫ້າງເປັດ ແຕ່ເປັດ ມື້ໜຶ່ງບໍ່ຄືຊິກິນນີ້ແຫຼະ. ແມ່ນຫຍັງເນາະບັດນີ້? ເພິ່ນເອົາໄປຕາກແຕ່ນະ ເບິ່ງດູ. ໂອ້ ວ່າຕາກເຮົາ ຖືໄປນຳສອງສາມຂວດເຊົ້ານີ້ເນາະ. ກິນເບິດນ້ຳຕາ ກໍຊິເອົາຂ້າມໄທ. ມື້ໃໝ່ໄປໃໝ່ ເອົາໄປໃໝ່ ເອົາໄປໃຫ້ຊິມ. ເລີຍບໍ່ໄດ້ຊິມມື້ນີ້. ແລ້ວນ້ຳອ້ອຍກໍເປັນໝັນ. ນ້ຳອ້ອຍເປັນໝັນ. ລອງຫາໄອ້ເຊົ້າຂວດໜຶ່ງ ໃນລົດເຮົາຂວດໜຶ່ງ. ຂາຍ ຂາຍເຄື່ອງເນາະ. ມັນບໍ່ຕ່າງໝ່ອງດຽວກັນ ແມ່ນກັນສອງຄົນ. ອັນນີ້ມັນກໍຊ່ຳເຂົ້ານະ. ກໍເລີຍບໍ່ຢາກກິນເຂົ້າແລ້ວບັດນີ້. ບໍ່ໄດ້ໃສ່ເຂົ້າໃສ່ນ້ຳ ແລ້ວກິນດິບ. ເອົາຂີງເນາະ ເຮົາໝັກ ບໍ່ໄດ້ກິນໃສ່ເຂົ້າ ຈະມາປູກ ຂີງ. ຄືເອົາຕົວໄປຂູດນະວະ. ຂີງໃຫຍ່ອະ. ໃສ່ຮ່ອງຢູ່ເນາະ ປູກໃສ່ນີ້ໂລດ. ນີ້ບໍ່ ເຂົາຂາຍ ນີ້ ຢູ່ໃສ? ເຮົາມີແລ້ວ. ເຫັນຢູ່ ເຂົາຂາຍເບ້ຍໄມ້ນະ. ບໍ່ ມີນາ ຂາຍເປັນຂູດ ເປັນຂູດໄດ໋. ຂີງໃຫຍ່ບໍ່? ຂີງນ້ອຍ. ໂອ້ຍ ເອົາຂີງໃຫຍ່. ຂີງໃຫຍ່ ຂີງໃຫຍ່ເຂົາຂາຍ. ເຂົາຈະເອົາມາປູກ. ນີ້ແຫຼະຂີງໃຫຍ່. ໄປຕອນນັ້ນຢູ່ຕອນດອນຕານບໍ່ໄດ້ອຶດ. ດອນຕານ. ຊາວນຸມານກໍບໍ່ໄດ້ອຶດ ຢູ່ທາງເຂົາເຈົ້າຂາຍກໍໄມ້. ຈິງນະ ບໍ່ໄດ້ແຕ່ງໜ້ານະ ຈິງໃຫ້ກິນແດ່ປາແດກນະ. ມັກໆ ໄດ້ ບາງນະ ຕອນປາແດກ. ແລ້ວແຕ່ເພດບໍ່ຄື. ໂອ້ຍ ກິນເສີຍ. ຍັງງາມຄືເກົ່າ. ໂອ້ຍ ຍັງອ່ອງຕ່ອງຄືເກົ່າ. ບໍ່ເຫັນວ່າເດ້. ປາຫ້ວຍແກມນ້ຳຂອງ ແກມນ້ຳບຶງເນາະ ປາບຶງ. ປາແດກທ່າແຂກ ມາແຕ່ໄກພີ່ນ້ອງເອີຍ ມາແຕ່ແຂວງຄຳມ່ວນ. ນ້ອງເອົາໃຫ້ເມືອເອົາ. ມັນທ່າແຂກບໍ່? ແຕ່ຕອນອວຍດ້ວຍ. ໄປເບິ່ງໄດ້ປີ້ງບັກລູກ ມັນຈະໄໝ້ນະ ລຸກມາ ໃຫ້ຢູ່ໃກ້. ແຊບ ແຊບນົວ. ໂອເຄຢູ່. ໄປເປັນມື້ໄປເວັນພີ່ນ້ອງເອີຍ. ມາກິນເຂົ້າຢູ່ເຮືອນ. ກິນເຂົ້າຢູ່ເຮືອນ. ແລ້ວແຕ່ສອດມາໜ້ອຍໜຶ່ງ. ອັນນັ້ນບໍ່ໄດ້ໄປທ່າແຂກຍັງສອດ. ຍາມເຂົາເຈົ້າໂທມາ ເພິ່ນກໍເວົ້າກັບເຂົາເຈົ້າອີກ ເພິ່ນກໍເວົ້າ ມາບ້ານກັນກໍເວົ້າແຫຼະ. ເວົ້ານຳເຂົາເຈົ້າອີກໄດ໋. ບ້ານກັນອີກແລ້ວ. ເວົ້າແຫຼະ ບ້ານກັນ. ບ້ານກັນອີກແລ້ວ. ງາ ບ້ານກັນນະ ພໍ່ໃຫຍ່ນະ ມີແຕ່ກັນ. ຫຍັງກໍເພິ່ນວ່າໝົກໄກ່. ເອົ້າ ໝົກໄກ່ ເອົາໄກ່ວ່າແຕ່ໃສ? ພໍ່ໃຫຍ່ນະ ຄັນເຮົາໄປຫາລາວ ລາວວ່າມີແຕ່ກັນເດ້ ກັນເດ້ ພໍ່ໃຫຍ່ນະ. ກັນບໍ່ກິນດອກໝາກກອກນີ້ ມັນສົ້ມ. ໝາກກອກນະ ກິນແຕ່ໝາກກອກເມຍ. ມັນນົວບໍ່? ໝາກກອກອັນນີ້ບໍ່ກິນ. ກອກເມຍກໍໄປກິນ ເອົາຜັກມາແລ້ວ ຜັກຫະ ຜັກແພງ. ກິນແຕ່ໝາກກອກເມຍ. ສະຫຼັດໂບະນີ້ ໂບະ ໂບະ ສະຫຼັດເດ້ ສະຫຼັດ ສະຫຼັດກອບ. ຜູ້ໃດປູກນີ້ນະ ຈະມາປູກຂີ້ຮ້າຍຊະນີ້ ໂອ້ຍ. ຕົວງາມມັນເລີຍເລືອກກິນເບິດແລ້ວເນາະ. ຕົວເຮົານະຂົມ. ເອົາອັນນີ້ກິນກໍບໍ່ ຫົດນ້ຳບໍ່ໄດ້. ຫົດເອົາບໍ່ໄດ້ ຕ້ອງເສຍນ້ຳຫຼາຍໆ. ລືມກິນເບຍ. ເດັກນ້ອຍນະ ມາແຕ່ເວົ້າຄືໄທ ແຕ່ມາທ່າປະຊຸມ ພວກເຂົາຈະເວົ້າ ມາແຕ່ທ່າປະຊຸມພຸ້ນໄດ໋. ເວີຍ ເວີຍ ເຮົາວ່າມາແຕ່ພັກຂອງບໍ່ ແມ່ນ ໄທທ່າປະຊຸມກໍເວົ້າອອກສຳນຽງດຽວແຫຼະ ສຳນຽງອີສານເນາະ. ສຳນຽງເຂມະລາດໂລດແຫຼະ. ເຂົາວ່າ ມາຫາເລັກແລ້ວ ໄປພຸ້ນເຂົາບໍ່ຮູ້ເດ້ວ່າເປັນຄົນລາວ ຕາມກົ້ນເຮົາມາ ຫຼືເຂົາມາກ່ອນເຮົາ ເຮົາແລ່ນໄກເຂົາບໍ່? ຂົມຄືກັນເຮີ້ຍ ຕົວນີ້ ຂົມຄືກັນ. ແຕ່ຄ່າບຸນມານີ້ບໍ່ໄດ້ເຂົ້າສວນຈັກເທື່ອ. ບໍ່ຫົດນ້ຳ ຍາຍລາວຫົດ ມາພັນໝາກກ້ວຍນະ ໝາກກ້ວຍສຸກເລະຈົນໝົດ ກ້ວຍຫອມ. ຍັງເຄືອນັ້ນນະ ສຸກ. ບັກຈັ່ງກໍບໍ່ບັກ ມີປາມັນຫຼົ່ນຄາເຄືອ. ອໍ ບັກລະຊ່າງບໍ່ສຸກ. ນາງເປັນຂອງນີ້ ນາງສຸກ ຂອງອີ່ແມ່ສຸກເນາະ. ບັດນີ້ ຊາດໂບມນະເປັນເດືອນກໍບໍ່ສຸກ. ເອີຍ ບັດນີ້ນະແມ່ຄ້າຊິຂາຍໃສ່ລົດເຂັນນັ້ນບໍ່ ປັ່ນຢູ່ຫັ້ນບໍ່? ເຈົ້າກໍໄປ ໄປຍູ້ໄປຂາຍ ຊິຍູ້ເດ້ ຄັນສາເລັງຕິດໄປເດ້ເນາະ. ວ້າວ ເພິ່ນອັນຂາຍໃນອັນແນວປັ່ນນັ້ນເດ້. ບໍ່ເອົາໄປ ເອົາແຕ່ຂວດມັນໄປ. ເຮົາປັ່ນແລ້ວຈັ່ງໄປຂາຍ ໄປຂາຍເອົາ. ເອົາຂວດມັນໄປຕັ້ງເອົາໂລດ ກໍບໍ່ຍາກ. ເອົາມາ ລາວຊິໄປຂາຍ ລາວຊິໄປຂາຍບຸນບັນນະມອງ. ມາກິນແມ່ ສຸກນັ້ນນະ. ຄັນເປັນອັນ ກິນກໍຜັກອັນປູກກໍບໍ່ມີຜູ້ກິນໃຫ້ເທື່ອ. ຍັງຫຍັງ ເຈົ້າ ນັ້ນນະ ມັນບໍ່ທັນໃຫຍ່. ກິນແລ້ວ ເອົາໄປເອົາດິນຖົມ ເກັບເອົາເມືອກິນດີກວ່າ ເອົາດິນຖົມ. ອ່ະ ພໍແລ້ວພີ່ນ້ອງ. ນະ ແຮງ 10 ແລ້ວ ມີແຕ່ເວົ້າ. ເນາະ ຄັກ.